ໃນຕອນເຊົ້າຂອງວັນທີ 21 ພຶດສະພາ 2025 ຢູ່ທີ່ຫ້ອງປະຊຸມເບີ 1 ຫ້ອງວ່າການເມືອງ ໄດ້ເປີດກອງປະຊຸມຊີ້ນຳວຽກງານຮາກຖານການເມືອງ, ພັດທະນາຊົນນະບົດຮອບດ້ານ ແລະ ວຽກງານສາມສ້າງ ປະຈຳປີ 2025 ຂຶ້ນຢ່າງເປັນທາງການ. ໂດຍການເປັນປະທານຂອງທ່ານ ກອງສີ ໄຊຍະວົງ ຮອງເລຂາພັກເມືອງ, ຜູ້ຊີ້ນຳວຽກພັກພະນັກງານ, ວຽກງານຮາກຖານການເມືອງ, ມີບັນດາທ່ານຄະນະປະຈຳພັກເມືອງ, ກຳມະການພັກເມືອງ, ຫົວໜ້າຫ້ອງການ, ພະນັກງານຮາກຖານເຂົ້າຮ່ວມ. ໃນວາລະຂອງກອງປະຊຸມ, ຄະນະຮັບຜິດຊອບຂັ້ນເມືອງໄດ້ຂຶ້ນຜ່ານຮ່າງແຜນດຳເນີນງານວຽກງານຮາກຖານການເມືອງ, ພັດທະນາຊົນນະບົດຮອບດ້ານ ແລະ ວຽກງານສາມສ້າງປີ 2025 ເຊິ່ງໄດ້ກຳນົດເອົາຫ້າໜ້າວຽກໃຫຍ່ ແລະ 17 ຈຸດສຸມໜ້າວຽກຕົ້ນຕໍດັ່ງນີ້: ວຽກງານຮາກຖານການເມືອງ, ວຽກງານພັດທະນາຊົນນະບົດແກ້ໄຂຄວາມທຸກຍາກ, ວຽກງານຄຸ້ມຄອງກອງທຶນ, ວຽກງານສ້າງເມືອງເປັນຫົວໜ່ວຍເຂັ້ມແຂງຮອບດ້ານ ແລະ ສ້າງບ້ານເປັນຫົວໜ່ວຍພັດທະນາ ແລະ ວຽກງານສ້າງຂະບວນການ. ຫຼັງຈາກນັ້ນ, ຜູ້ແທນເຂົ້າຮ່ວມກອງປະຊຸມກໍໄດ້ປະກອບຄຳຄິດເຫັນຢ່າງກົງໄປກົງມາ, ມີເນື້ອໃນຢ່າງເລິກເຊິ່ງ ເພື່ອເປັນທິດທາງໃນການຈັດຕັ້ງປະຕິບັດໃຫ້ສຳເລັດຕາມເປົ້າໝາຍທີ່ວາງໄວ້. ມາຮອດຕອນທ້າຍຂອງກອງປະຊຸມຍັງໄດ້ມອບໃບຍ້ອງຍໍໃຫ້ຄະນະຮັບຜິດຊອບ ແລະ ພະນັກງານຮາກຖານປະຈຳປີ 2024 ແລະ ຜ່ານມະຕິກອງປະຊຸມພະນັກງານຮາກຖານປີ 2024, ແຕ່ງຕັ້ງພະນັກງານຮາກຖານປະຈຳປີ 2025 ເພື່ອໃຫ້ວຽກງານດັ່ງກ່າວໄດ້ຈັດຕັ້ງປະຕິບັດສູ່ລວງເລິກຕົວຈິງນັ້ນ. ໃນໂອກາດດັ່ງກ່າວ, ທ່ານປະທານຍັງໄດ້ເນັ້ນໜັກຕໍ່ຄະນະຮັບຜິດຊອບພະນັກງານຮາກຖານ ຈົ່ງເພີ່ມທະວີເອົາໃຈໃສ່ ເຮັດສຳເລັດໜ້າທີ່ຕາມການມອບໝາຍດ້ວຍຄວາມຮັບຜິດຊອບສູງ, ນຳເອົາແນວທາງນະໂຍບາຍຂອງພັກ, ມະຕິຄຳສັ່ງຕາມສີ່ເນື້ອໃນສີ່ຄາດໝາຍ ແລະ ຜົນສຳເລັດຂອງກອງປະຊຸມໃຫຍ່ຄັ້ງທີ 4 ຂອງຄະນະບໍລິຫານງານພັກເມືອງໄຊຈຳພອນ, ແຜນພັດທະນາເສດຖະກິດສັງຄົມຂອງເມືອງ 5 ປີໃນຕໍ່ໜ້າ ລົງໄປຈັດຕັ້ງຜັນຂະຫຍາຍ, ເຊື່ອມຊຶມໃຫ້ພໍ່ແມ່ປະຊາຊົນໄດ້ຮັບຮູ້ເຂົ້າໃຈ, ນຳພາຊີ້ນຳປະຊາຊົນບັນດາເຜົ່າ ສ້າງຂະບວນການຕ່າງໆ ເປັນຕົ້ນແມ່ນ ການຜະລິດເປັນສິນຄ້າຕາມທ່າແຮງເງື່ອນໄຂທີ່ມີຢູ່, ການແກ້ໄຂຄວາມທຸກຍາກ ແລະ ປັບປຸງພື້ນຖານໂຄງລ່າງ, ເສັ້ນທາງຊອຍ, ຈັດສັນເຮືອນທີ່ຢູ່ອາໄສໃຫ້ມີຄວາມເປັນລະບຽບຮຽບຮ້ອຍ.